ຄືນມື້ກ່ອນພຸ້ນແຫຼະ. ໃສ່ ທາງພວກຊ່າງເຮັດຫຍັງບາດນີ້? ໂອ້ ປັບໜ້າດິນ ຊິແຫ່ຊາຍມາກະເທພື້ນແລ້ວບາດນີ້. ໃຫ້ເພິ່ນເອົານ້ຳເຂົ້າ ມີແຕ່ເຈົ້າຫິ້ວນ້ຳໄປຖອກມາຕ້ອງຫ້ອງນ້ຳທະ ຫ້ອງເຈົ້າ. ເດ້ ຫ້ອງເຈົ້າກ່ອນບໍ່ ຫຼືຫ້ອງນີ້ກ່ອນ? ເບິ່ງດູບາດນີ້ ເອົາມາເບິ່ງ. ເອົາຫ້ອງໃດ? ໄປນະ ເຂົ້ານ້ຳກ່ອນ. ເຂົ້ານ້ຳໄວ້ ເກັບ ໃຫ້ປັບໄດ້ສ່ຳຫ້ອງນີ້ເນາະ. ຫ້ອງນີ້ນີ້ ຖືວ່າປັບຮຽບຮ້ອຍແລ້ວເນາະ ມີແຕ່ເອົານ້ຳເຂົ້າເລັກນ້ອຍໃຫ້ມັນຊຸ່ມຊື່ໆເນາະ ເພາະມັນກະແໜ້ນແລ້ວ ພີ່ນ້ອງເອີຍ. ນີ້ກະ ນີ້ ປັບໃຫ້ມັນພຽງ ຖືວ່າຕົວກໍ່ເຮົານີ້ກະສຳເລັດຮຽບຮ້ອຍ ພີ່ນ້ອງເນາະ. ກໍ່ໃສ່ຊ່ອງລົມ ຖືວ່າຄຸມເບິດສອງຝາແລ້ວ ພີ່ນ້ອງເອີຍ. ໂອ້ ແນວນັ້ນບໍ່? ນ້ຳຂີ້ດິນ. ເບິ່ງສົບຄືແຫຼຄືດຳແທ້ ເລຍມັນບໍ່ນະຮະ? ໂອ້ ໃຫ້ຊື້ວັດສະລີນມາໃຫ້ເດີ ເພາະວ່າມັນໜ້າໜາວ ຊື້ອັນທາໜ້າ ພີ່ນ້ອງເນາະ ໂທດ ທາໜ້າເດັກນ້ອຍນຳ. ໂອ້ຍ ຊື້ມາກໍບໍ່ທາ ຫາບໍ່ຢາກຊື້ມາໃຫ້ດອກ. ຄືອັນທາແຂ້ງກໍທາຢູ່ບໍ່? ທາແຕ່ມື້ອ້າຍບອກແມ່ນບໍ່? ຊື້ມາໃຫ້ກໍບໍ່ຢາກຊື້ແຫຼະ ຊື້ມາກໍນ້ອງກໍບໍ່ທາ. ເບິ່ງແຂ້ງກໍລາຍຖ້ວຍຢູ່ ໃຫ້ກວ່າອັນອີໜ້າ ຂ້າງນອກກ່ອນ ເບິ່ງກວ້າງໆ ເບິ່ງຂ້າງນີ້ນີ້ຄືວ່າຄັກງາມຫົວນອກກໍ່ແລ້ວ ພີ່ນ້ອງເອີຍ. ເຮົາໄດ້ເບິ່ງທາງນັ້ນນີ້ ວ້າຍ. ເຮັດຫຍັງໃສ່ຜ້າ? ດິນວາວ. ໂອ້ຍ ແລ້ວກໍແມ່ນວາວບໍ່? ຮະ? ຍັງແລ່ນໄດ້ຢູ່ບໍ່? ຊິໄປເຮັດໃໝ່ ໄປເຮັດໃໝ່. ເອົາ ພີ່ນ້ອງເອີຍເນາະ ເປີດພາບໄວ້ ບັດນີ້ກະຢູ່ທາງບ້ານທາງເຮືອນຂອງນ້ອງສາຍຟ້າແລ້ວ ພີ່ນ້ອງເນາະ ມາຮອດຈອດເຖິງຮຽບຮ້ອຍ ພີ່ນ້ອງເອີຍ. ພໍດີວ່າມື້ເຊົ້ານີ້ກະໄປຢ້ຽມຢາມທາງນ້ອງແຕຫັ້ນແຫຼະ ພີ່ນ້ອງເນາະ ກະເລີຍຂຶ້ນມາຮອດພີ້ກະ 10 ໂມງ 11 ໂມງ 10 ໂມງປາຍ ພີ່ນ້ອງເນາະ. ມາຮອດກະສະບາຍແນ່ ພີ່ນ້ອງເອີຍ ກະຕື່ນແຕ່ເຊົ້າ ແພນ້ອງພອນໄຊກໍໄດ້ ຕື່ນແລ້ວກໍອອກມາໄປເບິ່ງນ້ອງແຕຢູ່ໂຮງໝໍຂ້າງຮ້ານນັ້ນແຫຼະ ພີ່ນ້ອງເນາະ. ກ່ອນອື່ນເບິດກະທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກະ FC ຜູ້ໃຫຍ່ໃຈດີທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າຢູ່ທາງຕ່າງປະເທດນະເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວ ພີ່ນ້ອງເອີຍ. ພົບພໍ້ກັນຕອນເຊົ້າໆ ມື້ນີ້ກໍໄດ້ເນາະ ກໍເຊົ້າປານໃດ 10 ໂມງກວ່າ ພີ່ນ້ອງເນາະ. ກະໄປຢ້ຽມນ້ອງແຕເພິ່ນກໍ ໂອ້ ພີ່ນ້ອງເນາະ ກໍເປັນຕາອີ່ຕົນຢູ່ ພີ່ນ້ອງເອີຍ. ເຂົ້າໄປເຫັນແລ້ວກໍຈັກຊິວ່າແນວໃດ ພີ່ນ້ອງເນາະ ສຸດໆ ຫັ້ນແຫຼະ ພີ່ນ້ອງເນາະ. ເຮັດບຸນໃຫ້ແມ່ແລ້ວ ເພິ່ນວ່າມັນເປັນແບບນີ້ ພີ່ນ້ອງເນາະ. ຂາຫັກລົງ ຕັ້ງແຕ່ຂາໂຕ້ຍລົງຈົນຮອດພຸ້ນແຫຼະ ພີ່ນ້ອງເນາະ. ຕອນນີ້ເພິ່ນກະໃຫ້ອົດເຂົ້າອົດນ້ຳຢູ່ ເພິ່ນວ່າເນາະ ບໍ່ໃຫ້ກິນເຂົ້າກິນນ້ຳ. ຕຽມເຂົ້າກວດ ເຂົ້າຫ້ອງກວດ ເຂົ້າຫ້ອງຜ່າຕັດຫັ້ນແຫຼະ ພີ່ນ້ອງເນາະ. ກໍບໍ່ຮູ້ວ່າຊິໄດ້ຜ່າຕັດຫຼືບໍ່ ເພາະວ່າທາງໝໍເພິ່ນວ່າ ຄັນແມ່ນວ່າມີໂລກປະຈຳໂຕແລ້ວ ເພິ່ນຊິບໍ່ຜ່າຕັດໃຫ້ ພີ່ນ້ອງເນາະ. ເອົາ ມີແຕ່ວ່າຖ້າຕິດຕາມເບິ່ງຊົມນຳກັນແຫຼະ ທາງເຂດຂອງນ້ອງແຕເພິ່ນກໍໄດ້ເນາະ ກໍໃຫ້ເພິ່ນຊາໄວໆ ພີ່ນ້ອງເນາະ ເດີນໃຈເພິ່ນ ພີ່ນ້ອງເອີຍ. ພີ່ນ້ອງເນາະ ໄດ້ກໍມາເບິ່ງທາງນີ້ບັດນີ້ເນາະ ທາງເຮືອນຂອງນ້ອງສາຍຟ້າແລັບ ພີ່ນ້ອງເອີຍ. ໂທ້ ຈັ່ງໃດ ໂອ້ຍ ລົມ ລົມ ລົມ. ສະບຸນ ປາກແຫ້ງ ສະບາຍດີເດີ. ໂດຍ ປາກແຫ້ງ ຫົວກໍຟູແລ້ວມັດຂຶ້ນເລີຍບາດນີ້. ນັ້ນເທື່ອລະວັດຜົມຍັງຄູຄືເກົ່າ. ໂດຍ ມາຜູ້ດຽວບໍ່? ແມ່ນ ມາຜູ້ດຽວ ຂຶ້ນມາກ່ອນໝູ່ມື້ນີ້. ນີ້ມາທ່ຽວຟັງ ມານຳ. ໂອ້ ມາພີ້ເລີຍ. ແລ້ວຂຶ້ນມາແຕ່ດົນແລ້ວບໍ່ ອາຈານ? ໄລ່ຫຼັງກັນມາ. ແມ່ນ. ໂອ້ ໂດຍ ໂດຍ ຄືວ່າພໍ່ຊ່າງຢູ່ຜູ້ດຽວບໍ່ວະ? ກໍຄືວ່າສາຍຟ້າຢູ່ຜູ້ດຽວບໍ່ວະ? ພໍ່ຊ່າງເມືອເບິດບໍ່ຈັກວ່າ ເຫັນວານນີ້. ເມືອແຕ່ເມຍຕິພໍ່ຊ່າງ? ເມືອຜູ້ດຽວ. ໂດຍ. ແມ່ນ. ຄືວ່າເດືອນນີ້ເດືອນໜາວຢູ່ແລ້ວ ເດືອນ 12. ໂດຍ ດີແຕ່ວ່າບໍ່ລົມແຮງປານໃດ ຂີ່ລົດຈັກຂຶ້ນມາກໍໄດ້ຢູ່ ແຕ່ວ່າມັນໜາວຫັ້ນແຫຼະ. ແມ່ນ. ເອີ ຂຶ້ນມາ. ຄືກັບສາຍຟ້າບໍ່ນີ້? ແມ່ນ. ແດດບໍ່ໄດ້. ໂດຍ ດຽວໄປເບິ່ງທາງພໍ່ຊ່າງກ່ອນຊະ. ໂອເຄ ໂອເຄ. ໂດຍ ເນາະ ຫຍັງອະ ສາຍຟ້າ? ເຮັດວາວ. ເຮັດວາວ. ໂອ້ຍ ເອົາພີ້ກ່ອນ ເອົາພີ້ກ່ອນ ເບິ່ງຈັ່ງເຮັດ. ສະບາຍດີເດີ ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ອາບແລ້ວບໍ່ນ້ຳມື້ນີ້? ຄືນນີ້ອາບຢູ່ບໍ່? ອາບ. ເອີ ອາບໄປ ອາບໄປ ໃສ່ມາເບິ່ງພີ່ນ້ອງເນາະ. ຮອດໃສແລ້ວເດ້ ຫ້ອງນອນສາຍຟ້າ ບຸນທະວີ. ເອີ ບຸນທະວີໂຕນີ້ເນາະ. ຄືວ່າກ່ອນນີ້ສຳເລັດແລ້ວ ຫ້ອງນີ້ພີ່ນ້ອງ ສຳເລັດແຕ່ມື້ພຸ້ນແຫຼະ ຄືນມື້ກ່ອນພຸ້ນແຫຼະ. ໃສ່ ທາງພວກຊ່າງເຮັດຫຍັງບາດນີ້? ໂອ້ ປັບໜ້າດິນ ຊິແຫ່ຊາຍມາກະເທພື້ນແລ້ວບາດນີ້ ໃຫ້ເພິ່ນເອົານ້ຳເຂົ້າ ມີແຕ່ເຈົ້າຫິ້ວນ້ຳໄປຖອກມາຕ້ອງຫ້ອງນ້ຳທະ ຫ້ອງເຈົ້າ. ເອີ ຫ້ອງເຈົ້າກ່ອນບໍ່ ຫຼືຫ້ອງນີ້ກ່ອນ? ເບິ່ງດູບາດນີ້ ເອົາມາເບິ່ງ. ເອົາຫ້ອງໃດ? ກ່ອນເລີຍ. ເອີ ໄປນະ ເຂົ້ານ້ຳກ່ອນ. ເຂົ້ານ້ຳໄວ້. ດຽວໜ້ອຍເກັບຫີນເຂົ້າເດ້. ຫີນມີຢູ່ໃສເອົາເຂົ້າເບິດ. ວ້າ ຕິໂຕ ເອົາໃຫ້ມັນເບິດ ເຮັດມັນແລ້ວໄປນຳ. ຕິດບານພ້ອມແລ້ວເວີຍ. ແຫ້ງເຂົ້ານອນເລີຍ. ບໍ່ມີ. ກໍ່ໃຫ້ແລ້ວແລ້ວບໍ່ ພໍ່ຊ່າງ? ກໍ່ແລ້ວເບິດແລ້ວ ຈົບໄປເລີຍໄດ້ກໍ່ ສອງຫ້ອງນີ້ເນາະ ສະເພາະສອງຫ້ອງພີ່ນ້ອງເອີຍ ຕົວທີ່ວ່າເຮົາເວົ້າກັນໄວ້. ແລ້ວ ຄັນວ່າມີງົບຕໍ່ແລ້ວຈະກໍ່ຕໍ່ອີກນະ. ໂດຍ. ບໍ່ມີງົບເຮົາກະຢຸດລໍຖ້າເພິ່ນກ່ອນ. ສັ່ງເພິ່ນກ່ອນ. ໂດຍ. ເພາະວ່າບລັອກກະພໍດີພໍເລີຍຫັ້ນນະ. ບລັອກກະພໍດີເລີຍບໍ່? ແມ່ນ. 500 ກ້ອນເນາະ. ແມ່ນໆ. 500 ກ້ອນພໍດີເບິດ. ເອີ ເປັນຕາມໜ້າວຽກເພິ່ນ. ເປັນຕາມຄຳສັ່ງເພິ່ນ. ໂດຍ ຕາມຂັ້ນຕອນເນາະ. ແມ່ນໆ. ນີ້ແຫຼະວ່າໂຕນັ້ນກໍຖ້າຕິດຕາມເບິ່ງວ່າ ແມ່ນ ທາງເບົາລີເພິ່ນຊິວ່າແນວໃດພີ່ນ້ອງເນາະ. ແມ່ນໆ. ເພິ່ນຊິໃຫ້ກໍ່ຕໍ່ບໍ່ ຄືວ່າງົບເພິ່ນຍັງເຫຼືອເທົ່າໃດຫັ້ນແຫຼະ. ແມ່ນໆ. ເອີ ກໍຄືວ່າເທພື້ນໂຕໃດຕໍ່ກໍຖ້າເບິ່ງນຳກັນພີ່ນ້ອງເອີຍ. ແຕ່ວ່າຕອນນີ້ນີ້ ພໍ່ຊ່າງເພິ່ນກໍ່ນີ້ແລ້ວເບິດແລ້ວ ມີແຕ່ມື້ນີ້ເນາະ. ແມ່ນ. ມີແຕ່ກະເທພື້ນພີ່ນ້ອງເອີຍເນາະ ປັບດິນເທພື້ນ. ປັບໜ້າດິນ. ຮະ? ໄປໃສ? ໄປຫຼິ້ນ. ໄປຫຼິ້ນໃສນະ? ເວົ້າເປັນຕາມ່ວນແທ້ ໄປຫຼິ້ນ ຊວນໄປຫຼິ້ນ ຊວນໄປຫຼິ້ນແຕ່ເຊົ້າ. ເອີ ໂຢ ໄປຫຼິ້ນບ້ານຂ້ອຍກະ ເຮືອນຂ້ອຍກະຍົກເສົາຂ້ອຍແລ້ວ ຫຼັງນີ້ພຸ້ນແລ້ວ. ບໍ່ມີເວລາແລ້ວດຽວນີ້ ຍັງບໍ່ໄດ້ແລ້ວເນາະ. ວຽກເຮົາຍັງມີຢູ່. ເຮືອນເພິ່ນຍັງບໍ່ແລ້ວ ບໍ່ໄດ້ເອົາອອກອີກບໍ່ນີ້? ອັນໃດ? ດິນນີ້ ໄດ້ເອົາອອກເລີຍ. ເອີ ຫຼາຍໂພດເນາະ. ແມ່ນ ຫຼາຍໂພດ. ນ້ຳລົງເບິ່ງ ເອົາເຂົ້າເບິ່ງຫ້ອງນັ້ນວ່າມັນລົງສ່ຳໃດ. ໂດຍ. ມັນບໍ່ລົງແລ້ວກໍເປັນດິນເລີຍ ມັນແໜ້ນເລີຍເດ້. ໂດຍ ຢ້ານແໜ້ນເລີຍແຫຼະ ເຮົາມັນນັ້ນ. ແມ່ນ ໆ ຝົນກໍຫຼາຍຝົນແຫຼະ. ເອີ ບັດນີ້ເຮົານອນປົກກະຕິມັນກໍແໜ້ນຢູ່ແລ້ວ. ໂດຍ ຝົນມັນກໍຫຼາຍຝົນແຫຼະພີ່ນ້ອງເນາະ. ເທເລີຍກໍຍັງໄດ້ ບາງຄົນແບບເພິ່ນເທແບບປັບແລ້ວກໍເທເລີຍກໍໄດ້ ບໍ່ມານຳກັນ. ແມ່ນ. ອັນນີ້ເພາະວ່າມັນ ເອີ ມາພໍມັນຊຸ່ມນິດໜ້ອຍນັ້ນແຫຼະ. ໂດຍ. ກໍເທເລີຍ. ເອີໆ ເພາະວ່າຝົນມັນກໍຫຼາຍຝົນຫຼາຍຟ້າແຫຼະພີ່ນ້ອງ ແຕ່ເປັນປີເລີຍເນາະ ເພິ່ນກໍ່ແອວເທຄານກັນ. ຝົນຕົກຫ້ຳຄັກເລີຍແມ່ນຄັກ. ເອີ. ຕາມຫຼັກມັນກະ ໂອ້ ມານ້ຳປີໜຶ່ງກໍຖືວ່າສົມຄວນແລ້ວ. ແມ່ນ. ໂອ້ ບາງຄົນນີ້ເຮັດປຸບປັບຫັ້ນນະພີ່ນ້ອງເນາະ ແລ້ວດິນມັນຍຸບ ຍົກຕົວຢ່າງຄືອັນນັ້ນເລີຍ ເຮືອນເຂົານ້ອງແດງຫັ້ນນະພີ່ນ້ອງເນາະ ເຮືອນນ້ອງແດງຢູ່ອັນນັ້ນນະ ຢ່າງບ້ານໂນນຍາງຫັ້ນ ໂຕນັ້ນກະເພິ່ນຕັ້ງເສົາກໍ່ແອວເທຄານແລ້ວ ເຮັດປຸບປັບແລ້ວມັນອັນຍຸບພີ່ນ້ອງເອີຍ ບໍ່ຮອດເດືອນດິນຍຸບລົງ. ຄິດວ່າບໍ່ສ້າງເມືອປະນ້ອງສາຍຟ້າແລ້ວວ່າ ເມື່ອຄືນນີ້. ຍັງບໍ່ໄດ້ເມືອແລ້ວ ວຽກບໍ່ແລ້ວ ເພິ່ນມອບວຽກມອບງານພຸ້ນແຫຼະ. ມອບວຽກສົ່ງຄືນໃຫ້ເພິ່ນເບິດພຸ້ນແລ້ວ ຈຶ່ງຊິໄດ້ເມືອ. ເມືອໂລດກໍບໍ່ເປັນ. ໂດຍ. ຄັນເຮົາໄດ້ຍ້າຍແລ້ວ ຕ້ອງມັນເບິດວຽກເບິດງານຢູ່ພີ້ ເຮົາຈັ່ງໄປໄດ້. ແຕ່ວ່າໄປກະ ມັນກະມີງານລຸກມາຕໍ່. ໂດຍ. ມີແຕ່ເມຍບໍ່ເມືອຄືນ? ຮະ? ມີແຕ່ເມຍເມືອບໍ່? ແມ່ນ ເມຍເມືອຈອບເບິ່ງແຮງງານນີ້ແຫຼະ. ຈອບເບິ່ງເຮືອນຊານແດ່. ເຂົ້າກໍບໍ່ຫຼາຍດອກ ເພິ່ນຊິກິນນີ້ຍັງເທົ່າໃດ ຫົກ ເຈັດ ແປດຊອກບໍ່ເນາະ. ໂດຍ. ປະມານນີ້ກ່ອນຕິ. ໄດ້ຈັກຊອກຈາກເຂົ້ານາເຈົ້າ? ລາວວ່າ 10 ປາຍ 11 12 ຫາກມັນຊອກບໍ່ໃຫຍ່. ເຮົາຊິກິນນຳແດ່ ມັນເຂົ້າ ມັນເປັນເຂົ້າບໍ່ແຫ້ງນີ້ນະ. ໂດຍ. ຮອດແທ້ໆ ຊອກໃຫຍ່ ຂອງສາຍຟ້ານີ້ໄດ້ປະມານ 10 ນີ້ລະ. ອໍ 10 ຊອກນີ້ລະ. ໄປສີກໍຈະຢູ່ປະມານຫ້າຊອກເນາະ. ແມ່ນ. ເອົາໄປສີເຮັດເຂົ້າສານນະພີ່ນ້ອງ. ໄດ້ເງິນແມ່ກໍຊື້ກິນນຳກ່ອນດຽວນີ້ນະ. ຫາກິນນຳພຸ້ນແຫຼະ ຍາມໄຮ່ຍາມນາເຮົາຫາບໍ່ໄດ້ເດ້. ເຮົາບໍ່ມີເງິນເລີຍ ເຮົາຈັ່ງຊິກິນ. ມັນຂາດແຮງງານກໍຍັງເປັນອາຊີບຄືເກົ່າ. ເລື່ອງກຸ້ມນີ້ມັນບໍ່ກຸ້ມຢູ່ແລ້ວ ເຂົ້າຫ້າຊອກ 10 ຊອກເນາະ. ບໍ່ກຸ້ມ. ເຊັ່ນວ່າຢູ່ສອງຜົວເມຍກໍ ຫ້ວຍ ມັນຕ່ຳຕ້ອງ 20 30 40 ພຸ້ນແຫຼະເນາະ. ນີ້ເຂົ້າໃສ່ຜ້ານີ້ກໍໃສ່ ໃຜຊິມາກິນ ມີແຕ່ທີມງານເພິ່ນກໍຊື້ມາ ຊຸມຂ້ອຍກິນຢູ່ນີ້ກໍຍັງເບິດລະເຕີບໄດ້ ຫາໃຊ້ຫາຮອດບໍ່ ຫ້າຫົກມື້ຍັງບໍ່ຮອດຊ້ຳ. ໂດຍ. ວ່າທີມງານມາກໍຊື້ເຂົ້າມາ ພີ່ນ້ອງເນາະ ບໍ່ໄດ້ກິນດອກເຂົ້ານອກ. ແມ່ນ. ສ່ວນບາງມື້ກິນກໍກິນຢູ່. ແມ່ນ ກິນ ບາງມື້ກິນຢູ່ ບາງເທື່ອບໍ່ໄດ້ຊື້ມາ. ແຕ່ວ່າສ່ວນຫຼາຍນີ້ມີແຕ່ຊື້ ທາງທີມງານມາກໍ ຜູ້ໃດມາກໍຊື້ ແລ້ວກໍກິນນຳກັນ ພີ່ນ້ອງເອີຍ ຂອງຢູ່ຂອງກິນ. ສວດອອກເລີຍເນາະ ຫຼາຍເຕີບ. ສວດປະ. ໄປຫ້ອງນັກຕໍ່. ຍາວໆ ຄືຊິສວຍໆ ພຸ້ນແຫຼະເນາະ. ບາຍ. ໂດຍ. ຈັ່ງວ່າຢ້ານປະມານນັ້ນແຫຼະ ເພາະວ່າບາງເທື່ອຢ້ານເພິ່ນໄປເບິ່ງເຄສ ໄປເບິ່ງເຂົາຢູ່ໂຮງໝໍ. ໂອ້ ຕົວສາວແຕ່ເດ້ ຂອງອັນຄູນ ແມ່ນປ້າພໍ່ຄ້າກຸດຫັ້ນ ຄືເຫັນນ້ອງນິວໄປບໍ່ ວານຊືນ ເອົານ້ຳ ສາວນ້ອຍຫັ້ນບໍ່? ໄປຊຸມເຮົານີ້ແລ້ວໄປ ນ້ຳມັນຕັກໃສ່ຖັງທາງໃນ ເອົາເຂົ້າຫ້ອງ ເຂົ້າຫ້ອງນັ້ນ ເທນ້ຳມັນໂລດ ຕັກໂລດ ດຽວນີ້ມີນ້ຳໃນຖັງຫັ້ນ ໃສ່ໄວ້ຈັກໜ້ອຍ ເຮົາມາເທປູນ. ຊຸມເຮົານີ້ແລ້ວໄປກັບໝໍນິວກ່ອນ ທີແລກສອງຄົນ ແມ່ນ ແລ້ວເຂົ້າໄມລີກັບມາຍາວກໍຕາມໄປຕາມຫຼັງມື້ນັ້ນ. ເຫັນນ້ອງນິວວ່າ ເຈົ້າບໍ່ໄດ້ເບິ່ງກ່ອນວ່າ ເບິ່ງແລ້ວຂ້ອຍກະ ໃຫ້ເຫັນກະປຸກກະປູໃນທົ່ງນາຢູ່. ອັນນີ້ຢ້ານເພິ່ນໄປເບິ່ງເຄສ ບໍ່ແມ່ນເຄສຂາກຸດໄດ໋ໂຕນີ້ ເຄສລົດຕຳຄືນນີ້. ໂອ້ ລົດຕຳຂາຫັກ ນ້ອງແຕ່ຫັ້ນເດ້. ໂອ້ ນ້ອງແຕ່ທີ່ວ່າເປັນຜິດກັບເຂົາ ແຕ່ໂຕວ່າບໍ່ແມ່ນຜິດດອກ ເມຍບ່າວໄລບໍ່ຄືໃຜນັ້ນແຫຼະ. ເຂົາເຂົ້າໃຈກັນຕອນນັ້ນ. ແມ່ນໆ ຊ່ວງໜຶ່ງຫັ້ນແຫຼະ. ເຫັນຄືຈັກໃຜລາວໂທຢູ່ວ່າເກີດອຸບັດຕິເຫດແມ່ນບໍ່? ເກີດອຸບັດຕິເຫດຫັ້ນນະ ລົດຕຳມື້ຄືນ. ໂອ້ ຂ້ອຍເບິ່ງໃນຄລິບຫັ້ນນະ. ຄືນນີ້ກໍນອນຢູ່ໂຮງໝໍພຸ້ນແຫຼະ ດຽວນີ້ກໍເຮົາເຂົ້າໄປຢ້ຽມມື້ເຊົ້ານີ້ກໍ ໂອ້ ທາງໂອ້ຍໂອ້ຍຢູ່ ທັງໄຫ້ທັງຮ້ອງ. ຢູ່ຫ້ອງໝໍກຸ້ມບໍ່? ແມ່ນ ຂາຫັກ ຂາຫັກຕັ້ງແຕ່ຂາໂຕ້ຍພີ້. ໂອ້ ມັນໄປຈອດໝໍລາວນຳເນາະ. ຈັ່ງວ່າ ເພິ່ນວ່າຜ່າຕັດ ເພິ່ນວ່າ. ໂອ້ ຕ້ອງໄດ້ຜ່າຕັດໃຫຍ່. ໂອ້ ເຮົາຍ່າງ ເຮົາໄປເບິ່ງ ເຮົາຍັງສຽວຢູ່ ໄປເບິ່ງມື້ເຊົ້ານີ້ ໂອ້ຍ ໄຕຕົນ ນັ້ນ ຈອດໝໍລາວນຳແລ້ວ. ເພິ່ນກໍຫາກໍເຮັດບຸນໃຫ້ແມ່ແລ້ວນະ ເຮັດບຸນ. ແມ່ນຜູ້ໄປປາກເຊພຸ້ນບໍ່? ຜູ້ໄອ້ຕຽງໄປສົ່ງຫັ້ນແລ້ວ ຜູ້ນັ້ນແຫຼະ. ໂອ້ ຜູ້ໃດ ກັບບ່າວຍາວຫັ້ນແຫຼະ. ຜູ້ນັ້ນແຫຼະ ຜູ້ບ່າວຍາວກັບໄອ້ຕຽງໄປສົ່ງຫັ້ນ ຄົນນັ້ນແຫຼະທີ່ວ່າຖືກລົດຕຳດຽວນີ້. ເພິ່ນມາເຮັດບຸນໃຫ້ແມ່ແລ້ວບັດນີ້ ມື້ວານນີ້ພໍດີແລ້ວເຮັດບຸນນະ. ແລ້ວໄປສົ່ງນ້ອງ ນ້ອງທີ່ວ່າເອົາຜົວເດັກນ້ອຍ ແຕ່ວ່າຕຸກໆ ບໍ່ຊື່. ແລ້ວໄປສົ່ງນ້ອງມາ ຂາກັບເພິ່ນວ່າລົດຕຳວ່າ. ໂອ້ ນີ້ແຫຼະ ໄຕຕົນເພິ່ນຢູ່ ມັນສ່ອງບໍ່ເຫັນໃດນ້ອງ. ປັດໄຊເລີຍ. ແມ່ນ ໂຕນີ້ເກີດອຸບັດຕິເຫດ. ໂດຍ. ໃຫ້ເຂົາໄດ້ ຂໍໃຫ້ຫາຍ. ແມ່ນ ແມ່ນ ໄດ້ສູ້ກັນແລ້ວ. ແຕ່ວານນີ້ພຸ້ນແຫຼະ ແຕ່ 6 ໂມງແລງ ເພິ່ນຍັງບໍ່ ໂອ້ ນອນຄ້າງໂອຍໆ ຢູ່ຫັ້ນແຫຼະ. ຍັງ ບໍ່ໄດ້ທັນ ມື້ນີ້ບໍ່ ເພິ່ນວ່າເພິ່ນຊິຜ່າຕັດ ຈັກວ່າຜ່າແລ້ວໄປຈັກ ຫຼືວ່າຍັງ ເນົ່າເນາະ ຈັ່ງວ່ານີ້ແຫຼະ ຜ່າຕັດແລ້ວຖືວ່າຕັດອອກເລີຍບໍ່? ບໍ່ໄດ້ຕັດແລ້ວ ຈອດກະດູກໄປຊື່ໆ ກໍຍັງບໍ່ຮູ້ຫັ້ນນະ ໜ້າຈະດາມເຫຼັກດາມຫຍັງຫັ້ນແຫຼະ ເສຍເວີຍ ດຽວຂ້ອຍຍັງອັນນັ້ນນະ ເດັກນ້ອຍຢູ່ຊື່ ເພິ່ນຜ່ານີ້ ແຕ່ຜ່າທ້ອງຊື່ກໍຍັງບໍ່ແຮງເລີຍ ໂດຍ 7-8 ເດືອນພຸ້ນບໍ່ໄດ້ເຮັດວຽກໜັກ ກິນເຂົ້າຕົ້ມເຂົ້າຫຸງຫັ້ນແຫຼະ ປາຕ້ອງສູ້ຊົນຂະໜາດໃດ ຕອນນັ້ນກໍຊີວິດກໍຄືເວົ້າຫັ້ນແຫຼະ ບໍ່ໄດ້ຄິດວ່າຊິແຂງແຮງສ່ຳນີ້ຫັ້ນນະ ໂດຍ ແຂງແຮງສ່ຳນີ້ ຢູ່ດີມີແຮງ ສາທຸ ຂ້ອຍບຸນ ແມ່ນ ບຸນຫຼາຍ ເຮົາກໍຍັງໄດ້ມາເປັນຄົນທີ່ວ່າໄດ້ອອກແຮງງານ ໂດຍ ທຳດີຕໍ່ໄປນະ ກໍຄືຂ້ອຍເວົ້າຫັ້ນແຫຼະ ເປັນເພາະຄືວ່າຕຽງຫົວຂວັນຊີວິດນັ້ນແຫຼະ ແມ່ນ ຕົວເຮົາສະສົມຍັງນ້ອຍພຸ້ນ ໂດຍ ແຕ່ວ່າມັນເຈັບສະສົມມາ ເຮົາເລີຍເຮັດວຽກໜັກເລີຍ ຫຼືບໍ່ໄດ້ກິນເຂົ້າ ກິນນ້ຳ ກິນບໍ່ຖືກໂມງບໍ່ຖືກເວລານະ ໂດຍ ສຸດທ້າຍມາກໍພາໃຫ້ເຮົາເປັນ ໜັກເນາະ ໜັກ ຈາກເບົາກໍກາຍເປັນໜັກ ໜັກ ເອົ້າ ມັນບົດໄປເລີຍ ແບບໂຮງສີເຮົານີ້ແຫຼະ ໂດຍ ບົດ ບັດມັນບໍ່ມີອາຫານ ບົດແລ້ວມັນກໍບົດຕົວເອງ ມັນກໍຊອດແລ້ວບາດນີ້ ໂອ້ ຂໍໂທດນຳ ລົມໄມ້ຖູ່ພຸ້ນໃດ ໂອ້ ເພື່ອເຂົາອົບເຂົາຫຍິບ ມັນບໍ່ແມ່ນຕົວໃສ່ເດ້ ຕົວກະເພາະໂລດໃດ ໂອ້ ເຮົາກໍໂຊກດີ ໂດຍ ນັ້ນແຫຼະ ໄປຫາໝໍ ຫາໝໍກໍເຍອະ ຄືວ່າ ນີ້ແຫຼະ ນັ້ນແຫຼະ ແຕ່ວ່າບໍ່ມີໃຜຫຼີກລ່ຽງໄດ້ເລື່ອງແບບນີ້ເນາະ ເລື່ອງເຈັບເລື່ອງເປັນນີ້ ພີ່ນ້ອງເອີຍ ຄັນມັນເກີດແລ້ວກໍຕ້ອງໄດ້ແກ້ ແນວເລີຍ ວ່າຫັ້ນແຫຼະ ເລື່ອງແບບນີ້ ໂອ້ຍ ເລື່ອງຄໍຂາດບາດຕາຍ ວ່າງ່າຍໆກັນເນາະ ມັນ ແມ່ນ ຄຽງຄູ່ກັບມະນຸດເຮົາຢູ່ແລ້ວ ມັນ ເປັນໄດ້ຕ້ອງຫາຍໄດ້ ໂດຍ ຂໍໂທດນຳພີ່ນ້ອງ ບໍ່ຕາຍມື້ນີ້ ມື້ໜ້າກໍຕາຍຄືເກົ່າ ຄືໃນໜັງເພິ່ນເວົ້າຫັ້ນເດ້ ບໍ່ຈາກມື້ນີ້ກໍມື້ໜ້າກໍຈາກຄືເກົ່າ ຢູ່ກໍທຳດີໄປເລື້ອຍໆ ເຮັດດີໄປ ໂດຍ ນັ້ນແຫຼະ ໄປ ຊວນອອກບໍ່ນີ້ ບໍ່ຖາມ ແລ້ວຊວນອອກເລັກນ້ອຍ ແລ້ວກໍປັບຄືນ ປັບພຽງເນາະ ເຮົາເຮັດຄານກ່ອນ ເຮົາປັບລະດັບ ເຮົາມີຈຸດຂອງມັນເອງ ໂດຍ ເຮົາກໍປັບຕາມຈຸດມັນ ສັງເກດຄິດວ່າ ຄືວ່າແຫຼະ ຕອນບຸນທະວີນຳຫຼັງນີ້ແຫຼະ ໂດຍ ອອກກະຢ່າເພິ່ນ ເພິ່ນຍົກເຂົ້າດີໃຈ ເພາະວ່າສັກໃຫ້ເພິ່ນເດ້ ໂດຍ ໂດຍ ໂອເຄ ປັບເພື່ອແບ່ງເວລາແດ່ ພັກຜ່ອນນຳ ເພາະວ່າຍ່າງຍ່ອງຊັ້ນສູງ ໂອ້ ຫຼາຍມື້ເຕີບກະ ມາໄລ່ແລ້ວກໍກັບຫຼາຍຄົນກະພໍສູສີກັນ ໂດຍ ເຊື່ອວ່າເອົາບໍ່ຊ້າບໍ່ໄວ ຄັນສອງຄົນກໍຊິໄດ້ຄົນລະສອງພາສາມພາແຫຼະເນາະ ຄືວ່າແຫຼະ ແບ່ງເວລາແດ່ ແມ່ນໆ ເອົາ ໄປເບິ່ງ ໃສ່ຜ້າ ໃສ່ຜ້າ ໄດ້ບໍ່ ໃສ່ໄມ້ສາງເພິ່ນ ເບິ່ງພີ່ນ້ອງເນາະ ເອົາ ໃຫ້ປັບໄດ້ສ່ຳຫ້ອງນີ້ເນາະ ຫ້ອງນີ້ນີ້ ຖືວ່າປັບຮຽບຮ້ອຍແລ້ວເນາະ ມີແຕ່ເອົານ້ຳເຂົ້າເລັກນ້ອຍໃຫ້ມັນຊຸ່ມຊື່ໆເນາະ ເພາະມັນກະແໜ້ນແລ້ວພີ່ນ້ອງເອີຍ ນີ້ກະ ນີ້ ປັບໃຫ້ມັນພຽງ ຖືວ່າຕົວກໍ່ເຮົານີ້ກະສຳເລັດຮຽບຮ້ອຍ ພີ່ນ້ອງເນາະ ກໍ່ໃສ່ຊ່ອງລົມ ຊ່ອງລົມ ຖືວ່າຄຸມເບິດສອງຝາແລ້ວພີ່ນ້ອງເອີຍ ຊິເອົານ້ຳເຂົ້າເລີຍບໍ່ບາດນີ້? ຕັກໄວ້ເລີຍ ເອົານ້ຳເຂົ້າແລ້ວ ເອົານ້ຳເຂົ້າແລ້ວ ເກັບເຂົ້າຄວາມເຢັນ ເທເບິດພຸ້ນ ຊິໄດ້ຈັກແມ່ ໂດຍ ຈັ່ງວ່າກະຍັງບໍ່ຮູ້ໂຕນີ້ ຍາມໃດກະບໍ່ເປັນຫຍັງດອກ ພໍເຮົານ້ຳເຂົ້າແລ້ວ ເຮົາປະສົມເບິດປູນຊຸດນີ້ກະຢ່ານະ ໂດຍ ເພາະວ່າເຮົາມີວຽກຢູ່ແລ້ວ ເຮົາກໍຕິດຕາມທາງນະ ແມ່ນໆ ແລ້ວກໍທາງວຽກໄວ້ ໂດຍ ນີ້ແຫຼະທີມງານໄປຫຼາຍບ່ອນເພິ່ນກໍດີ ແມ່ນ ກໍຟັງເບິ່ງ ບາງເທື່ອເພິ່ນແລ່ນມາໂຕນີ້ກ່ອນກໍມີ ເຮົາກໍເວົ້າບໍ່ໄດ້ເນາະ ເທື່ອເພິ່ນແລ່ນມາຊື້ແຮ່ຊື້ຊາຍໃຫ້ກ່ອນ ຄັນເພິ່ນສັ່ງໄວ້ ເຂົາມາສົ່ງກໍໂອເຄຢູ່ ໂດຍ ດຽວເຮົາຊິສົ່ງບອກເພິ່ນຕື່ມໃຫ້ ດຽວຖ່າຍຄລິບແລ້ວກ່ອນ ດຽວຊິສົ່ງບອກເພິ່ນວ່າ ໄດ້ອັນນັ້ນ ຜູ້ອັນ ຮະ? ບົວ ບົວ. ເອົ້າ ຜົວກໍນີ້ເດ້ ຜົວ. ບົວ ບົວ ບົວ. ເອີ ບົວກໍວ່າຜົວ ແລ້ວເວົ້າວ່າຜົວ. ເອົ້າ ບົວມັນໄປໃສເສຍຢູ່ນີ້ແລ້ວ. ບົວຫົດຫາບໍ່? ເອີ ບົວຫົດ ເວລານີ້ໃຊ້ຢູ່. ເອີ ໄດ້ບົວກໍງ່າຍເນາະ. ຄືວ່າມາວ່າຖາມຫາຜົວ ເອົາຜົວໄດ້ຢືນຢູ່ ໄດ້ຜົວ. ໃຫ້ໂທບອກອາຍາວເພິ່ນວ່າ ພໍ່ຊ່າງຕ້ອງການແຮ່ເທພື້ນຊີ້ເນາະ. ບົວ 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 ບົວແນ່ຢູ່ນະ. ບົວ ບົວ ຖາມຫາຜົວຕິ. ເວົ້າຫຍອກລາວຫັ້ນແຫຼ້ວ. ເອີ ບໍ່ໄດ້ຫຍອກ ບໍ່ໄດ້ຫົວພຸ້ນນະເນາະ. ອ້າວ ອ້າວ ພີ່ນ້ອງເອີຍ ເອີ ໃສ່ຜ້າ ພີ່ ພີ່ກ່ອນ ເພິ່ງຫຼິ້ນບ່າວຫະ ພີ່ກ່ອນໄວ້ ຊິໄດ້ຮ້າຍຄືເບົາລີອີກແຫຼະ. ເອີ ເຮົາກໍເວລາຫຼິ້ນກໍຈັ່ງຫຼິ້ນ ເວລາເຮັດວຽກກໍເຮັດວຽກກ່ອນ. ຮະ? ເມື່ອຍເດ້. ເມື່ອຍ? ໄປເຮັດຫຍັງຈັ່ງວ່າເມື່ອຍ? ຮະ? ເອົ້າ ຍັງບໍ່ໄດ້ເຮັດຫຍັງຊ້ຳມື້ນີ້ ຕື່ນນອນມາວ່າເມື່ອຍເດ້. ເຮົາເຮັດເປັນແລ້ວ. ຮະ? ຕື່ນແຕ່ເຊົ້ານີ້ບໍ່ໄດ້. ຕື່ນແຕ່ເຊົ້ານີ້ຜູ້ບໍ່? ເຮັດເສຍຫຍ້ານານຜັກແລ້ວໄດ້. ເສຍຫຍ້ານານຜັກ? ໃສນານຜັກເຈົ້າຢູ່ໃສ? ນັ້ນນະ. ເອີ ເຮັດກັບໃຜ? ເຮັດກັບບ່າວແກ້ວ. ເອີ ນັ້ນບໍ່? ໂດຍ. ນ້ຳຂີ້ດິນ. ມຶງສົບຄືແຫຼ້ຄືດຳແທ້ ເລຍມັນບໍ່ນະຮະ? ໂດຍ. ໂອ້ ໃຫ້ຊື້ວາສະລີນມາໃຫ້ເດີ. ເພາະວ່າມັນໜ້າໜາວ ຊື້ອັນທາໜ້າ ພີ່ນ້ອງ ໂທດ ທາໜ້າເດັກນ້ອຍນຳ. ໂອ້ຍ ຊື້ມາກໍບໍ່ທາ ຫາບໍ່ຢາກຊື້ມາໃຫ້ດອກ. ຊື້ອັນທາແຂ້ງກໍທາຢູ່ບໍ່? ທາແຕ່ມື້ອ້າຍບອກແມ່ນບໍ່? ຊື້ມາໃຫ້ກໍບໍ່ຢາກຊື້ແຫຼະ ຊື້ມາກໍນ້ອງກໍບໍ່ທາ. ເບິ່ງແຂ້ງກໍລາຍຖ້ວຍຢູ່ພຸ້ນ ໃຫ້ກວ່າອັນອີນາງອັນນີ້ ໄປຫາຊ່ວຍໜ້າແຫຼະ. ຮະ? ຊ່ວຍແລ້ວໜ້າຄືຫຍັງ? ຮະ? ຍັງ. ເວົ້າດີໆ ເວົ້າກັບຜູ້ໃຫຍ່ ບອກຫຼາຍເທື່ອແລ້ວ ເວົ້າແນມມາດີໆ. ເອີ ຊິໄດ້ບໍ່ໄດ້ມາຫາແລ້ວ ຈັກໜ້ອຍຄັນແບບນີ້ ໃສ່ຜ້າກໍບໍ່ຢາກຟັງຄວາມກັນເລີຍ ບໍ່ຢາກເວົ້ານຳກັນແລ້ວບໍ່ຈັກ. ຮະ? ເວົ້າດີໆ ອ້າຍບອກ ເວລາເວົ້າກັບຜູ້ໃຫຍ່ຫ້າມກົ້ມໜ້າ. ບໍ່ແມ່ນຊິເວົ້າແຕ່ກັບອ້າຍດອກ ເວົ້າກັບທຸກຄົນ ນັບຕັ້ງແຕ່ໃຜມາຫາກໍຢ່າ. ເວລາເພິ່ນຖ່າຍຄລິບນັ້ນນີ້ ແລ້ວເຈົ້າຕ້ອງເວົ້າກັບເພິ່ນ ເວົ້າດີໆ ບໍ່ແມ່ນຊິນັ່ງກົ້ມໜ້າ ໂດຍ ໂດຍ ນັ້ນນະ ເພິ່ນບໍ່ແພງໄດ໋ ໜ້ອຍເດີ. ເອີ ອ້າຍບອກ ອ້າຍແພງແນ່ຈຶ່ງບອກນີ້ ຄັນອ້າຍບໍ່ແພງອ້າຍບໍ່ບອກ. ພໍ່ຊ່າງເພິ່ນກໍ່ແລ້ວແຕ່ມື້ໃດນີ້? ເມື່ອວານ. ແຕ່ວານນີ້. ໂດຍ. ເອີ ແລ້ວໄປເຮັດວຽກຊ່ອຍເພິ່ນເດີ ສວນດອກສວນດິນມີຊ່າງອອກເດີ. ເອົາຊັ້ນພີ່ນ້ອງເອີຍເນາະ ຄລິບນີ້ກໍໄດ້ ໄປ ດຽວນ້ອງພອນໄຊກໍຊິພາເບິ່ງອັນນີ້ເທື່ອໜຶ່ງເນາະ ເບິ່ງເພິ່ນກໍ່ນີ້ ເຮັດເປັນທີ່ຮຽບຮ້ອຍເນາະ. ເບິ່ງ ອອກມາເບິ່ງຂ້າງນອກກ່ອນ ເບິ່ງກວ້າງໆເນາະ. ເບິ່ງຂ້າງນີ້ນີ້ຄືວ່າຄັກງາມຫົວນອກກໍ່ແລ້ວ ພີ່ນ້ອງເອີຍ. ເຮົາໄດ້ເບິ່ງທາງນັ້ນນີ້ ວ່າອີກແບບໜຶ່ງຂະໜາດກັນເນາະ. ເອົາ ມີແຕ່ວ່າຢູ່ດີມີແຮງເດີພີ່ນ້ອງເດີ. ສຳລັບຄລິບນີ້ກະອັບເດດໃຫ້ພີ່ນ້ອງເບິ່ງເຮືອນນ້ອງສາຍຟ້າຕອນເຊົ້າໆເນາະ ກະຖືວ່າສຳເລັດແລ້ວກໍ່ກະເນາະ. ຂັ້ນຕອນຕໍ່ໄປກະຕິດບານເທພື້ນພີ່ນ້ອງເອີຍ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໂດຍ ຂໍກ່າວວ່າສະບາຍດີ ສະບາຍດີ.